ດີຜູ້ຫຼາຍຜູ້ທຸກຄົນ. ເຈົ້າຄູຊື່ມາລີ, ເຈົ້າຄູເປັນຄູສອນວິຊາຫັດຖະກຳ. ມື້ນີ້ແມ່ນມື້ເປີດສົກຮຽນໃໝ່, ເຈົ້າຄູຈະມາສອນບົດຮຽນບົດທຳອິດ. ເລີ່ມຕົ້ນດ້ວຍການຕັດ ແລະ ຕິດເຈ້ຍເປັນຮູບສັດຕ່າງໆ, ເຊິ່ງຂັ້ນຕອນມີແນວໃດ ໄປເບິ່ງນຳກັນເລີຍ. ເຊິ່ງບົດຮຽນບົດທຳອິດຂອງເຮົາແມ່ນຕັດ ແລະ ຕິດເຈ້ຍເປັນຮູບແມງກະເບື້ອ. ອຸປະກອນທີ່ເຮົາໃຊ້ມີເຈ້ຍສີຢູ່ສອງສີ, ສໍດຳໜຶ່ງກ້ານ ແລະ ສໍທີ່ໄວ້ໃຊ້ແຕ້ມຕາເອົາເປັນສີດຳ, ມີດຕັດ ແລະ ກະກາວ. ເຮົາໄປເລີ່ມເຮັດກັນເລີຍ. ນຳເຈ້ຍສີແຜ່ນໃຫຍ່ຂຶ້ນມາ, ເອົາຂະໜາດສ່ຳ A4 ມາພັບເຄິ່ງ. ຫຼັງຈາກທີ່ພັບແລ້ວ ໃຫ້ວາງມືພວກຫຼານລົງແບບນີ້ ແລ້ວໃຊ້ສໍຂີດຕາມຂອງຂອງມືເຮົາ. ຫຼັງທີ່ຂີດແລ້ວ ໃຫ້ພວກຫຼານມາແຕ້ມເປັນງວງຂອງແມງກະເບື້ອໂຕນີ້. ແບບນີ້. ຫຼັງຈາກທີ່ໄດ້ແລ້ວ ໃຫ້ໃຊ້ມີດຕັດ ຕັດຕາມຮອຍ. ເວລາຕັດຕ້ອງຄ່ອຍໆ. ຕັດໄປເລື້ອຍໆຈົນເບິດ. ຫຼັງຕັດແລ້ວເຮົາຈະໄດ້ຮູບຊົງແບບນີ້. ຫຼັງຈາກນັ້ນໃຫ້ໃຊ້ເຈ້ຍສີຂຽວ ຫຼື ສີໃດກໍໄດ້ທີ່ຫາໄດ້ຕາມເຮືອນ. ພັບເຄິ່ງ ແລ້ວໃຊ້ສໍແຕ້ມເປັນໂຕຂອງແມງກະເບື້ອ. ໃຊ້ມີດຕັດ ຕັດຕາມຮອຍ. ໄດ້ແບບນີ້ ແລ້ວນຳເຈ້ຍອີກໃບມາ. ພັບເຄິ່ງ ແລ້ວແຕ້ມຮູບເຄິ່ງວົງມົນ. ຫຼັງຈາກທີ່ຕັດເຈ້ຍໄດ້ແລ້ວ ເຮົາມາຕິດໃສ່ກັນໂດຍໃຊ້ກາວ. ຕິດໃສ່ເຄິ່ງກາງເລີຍ. ຫຼັງຈາກຕິດແລ້ວ ໃຫ້ແຕ້ມຮູບຕາ ແລ້ວກະປາກໃສ່. ສ່ຳນີ້ເຮົາກໍຈະໄດ້ແມງກະເບື້ອແບບງ່າຍໆແລ້ວ. ແລະນີ້ກໍແມ່ນບົດຮຽນບົດທຳອິດຂອງສົກຮຽນໃໝ່ຂອງພວກເຮົາ. ຫຼັງຈາກທີ່ພວກຫຼານໄດ້ເບິ່ງຄລິບແລ້ວ ໃຫ້ພວກຫຼານພາກັນເຮັດນຳ. ເວລາເຮັດໃຫ້ພວກຫຼານອັດຄລິບວິດີໂອ ຖ້າໃຜສະດວກ ຫຼືວ່າຫຼັງຈາກເຮັດແລ້ວໃຫ້ກັນຖ່າຍຮູບແລ້ວສົ່ງໃຫ້ສາວຄູໂດຍຕົງເລີຍ ເພາະສາວຄູຈະກວດເພື່ອເກັບເປັນຄະແນນສະສົມ. ຖ້າໃຜບໍ່ເຂົ້າໃຈ ສາມາດສົ່ງຖາມສາວຄູໂດຍຕົງໄດ້ເລີຍ. ສຳລັບບົດຮຽນມື້ນີ້ແມ່ນເບິດສ່ຳນີ້. ສະບາຍດີ.